ນ້ອງຜູ້ນີ້ແລ້ວກ່ອນຊັກເຄື່ອງ ອາບນ້ຳຕອນໃດກໍຕ້ອງໄດ້ຊັກຕອນນັ້ນ ນີ້ແຫຼະນະ ມັນຈະຄືໆເດ້. ວ້າວ ຍິ້ມງາມ ຍິ້ມງາມຫຼາຍ. ລະຫວ່າງສອງຄົນນີ້ນະ ອ້າຍເຄຈະໃຫ້ທຸກຄົນໄດ້ເລືອກວ່າໃຜງາມກວ່າ. ອະຍະ ບາດນີ້ສາວງາມຖອດເສື້ອຂາວຈູນພູນ ດະມະ ເພີ່ມອ້ອຍໄໝ ນັ່ງດຽວກໍຕາມໜຶ່ງແມ່ອີ. ເອົາ ສະບາຍດີທຸກຄົນ ສະບາຍດີຕອນແລງທຸກຄົນເອີຍ. ຕອນນີ້ອ້າຍເຄມາຢູ່ບ້ານທຸກຄົນເລີຍນະ ກະຖືວ່າບໍ່ໄດ້ໄປບ້ານອື່ນນະທຸກຄົນນະ ເນື່ອງຈາກວ່າກະລົດອ້າຍເຄກະມັນບໍ່ຄ່ອຍຈະດີປານໃດ ກະເລີຍແບບວ່າມາຢູ່ບ້ານມື້ນີ້ທຸກຄົນເອີຍນະ. ທຸກຄົນເອີຍ ວິດີໂອນີ້ອ້າຍເຄຈະໄດ້ພາທຸກຄົນໄປຮັບຊົມວິຖີຊີວິດຢູ່ບ້ານນີ້ແຫຼະທຸກຄົນເອີຍນະ. ທຸກຄົນເອີຍ ວ່າຊິອອກໄປບ້ານອື່ນ ແຕ່ວ່າມັນບໍ່ຄ່ອຍສົມບູນປານໃດກັບມໍເຕີໄຊອ້າຍເຄ ກໍເລີຍບໍ່ໄດ້ອອກນະທຸກຄົນ. ມາຢູ່ບ້ານຕອນນີ້ທຸກຄົນເອີຍ ຕາເວັນກຳລັງ 16 ໂມງ 4 ໂມງຕອນນີ້. ນີ້ ມັນເປັນໝູ່ບ້ານທີ່ອ້າຍເຄເຄີຍຢູ່ຫັ້ນແຫຼະທຸກຄົນ. ເຂົາເຈົ້າກະກຽມໄປຫາກິນ. ແລ້ວໄປທຳການຜະລິດນະ ກະເສດກະໄດ້ກໍຄືສົ່ງຕ່າງປະເທດ. ເຈົ້າຕຳເຂົ້ານະ ເຈົ້າໜຶ້ງໄວ້ ເຈົ້າ ເຂົາເຈົ້າມາຕຳ. ເອົາ ກລໍ ອາຕະຄຸນົມ ບໍ່ ເຂົາຕຳໃຫ້ມັນມຸ່ນ ແລ້ວເຂົາເຈົ້າຈະມາໃສ່ແປ້ງ ເຂົາເຈົ້າຈະເຮັດຂະໜົມນະ ເຈົ້າຈະຈືນເຮັດຂະໜົມທຸກຄົນເອີຍ. ອັນນີ້ຄືເຂົ້າ ເຂົ້າເຂົາເຈົ້າໝ່າໃຫ້ມັນມຸ່ນນະ ໃຫ້ມັນມຸ່ນຄືແບບໝ່າເຂົ້າທີ່ເຮົາຢາກກິນນັ້ນແຫຼະທຸກຄົນ. ລະບົວເຈີໃນແມ່ນ ໂອ້ ຕົວນີ້ມຸ່ນແລ້ວ ເຮົາກໍຈະຕັກໄວ້ຢູ່ໃນນີ້. ນ້ອງເພິ່ນກຳລັງຕຳ. ລະບົວເຈີ ເດັກນ້ອຍໃນຊົນນະບົດທຸກຄົນເອີຍ ຢູ່ມຸມນີ້ແຫຼະ ຟືນໄຟເຂົາເຈົ້າ. ມາຍ່າງຈຸດນີ້ທຸກຄົນ ເລາະບ້ານຍາມແລງນະ ທ່ຽວຊົມວິຖີຊີວິດໃນໝູ່ບ້ານຍາມແລງເລີຍ. ໂອ້ ນີ້ແຫຼະ ໝູ່ບ້ານລະອອນນະທຸກຄົນ. ມັນມີໄຟຟ້າ ມີຫຍັງຄົບຊຸດ ໝູ່ບ້ານເຂົາເຈົ້າ ມີຫ້ອງນອກຫ້ອງນ້ຳຄົບຊຸດທຸກຄົນເອີຍ. ເຮືອນຊານກະ ເຮືອນຊານລານແປ້ນກະ ເຂົາເຈົ້າສ່ວນຫຼາຍກະມີແຕ່ເຮືອນແປ້ນ ສວນເຂົາເຈົ້າປູກໝາກນັດ. ໂອເຄ ຈະໃຫ້ທຸກຄົນໄດ້ເບິ່ງຕະຫຼອດແຫຼະ ໝາກນັດຕົວນີ້ເນາະ ໃນວິດີໂອຊ່ວງລະດູຝົນ ຈະຖ່າຍໃຫ້ທຸກຄົນໄດ້ເບິ່ງຕະຫຼອດທຸກຄົນເອີຍ. ໂອ້ຍ ສັນຍານອິນເຕີເນັດຈຸດນັ້ນ ສັນຍານອິນເຕີເນັດ ແລ້ວເຂົາເຈົ້າຈະນັ່ງຫຼິ້ນໄປ. ໂອ້ໂຫ ເທ່ ຂຶ້ນແຕ່ອາບນ້ຳ ເຈົ້າຂຶ້ນແຕ່ອາບນ້ຳ. ເຂົາເຈົ້າຕັກນ້ຳທຸກຄົນເອີຍ 4 ໂມງ 4 ໂມງເຄິ່ງ 16 ໂມງເຄິ່ງ ເຂົາເຈົ້າຈະຕັກນ້ຳຕັກໃນເດ້. ຊ່ວຍວຽກຄອບຄົວສຳລັບຜູ້ຍິງ. ໂບເດາະຈັກໆ ທາງເນາະ. ເຕະກະໝໍເລີ່ມ ກະໝໍເລີ່ມ ຜູ້ສາວເລີ່ມ ຜູ້ສາວທຸກຄົນເອີຍ. ເອີຍ ເຂົາເຈົ້າແລ່ນໜີກ້ອງ. ເຈົ້າແລ່ນໜີກ້ອງອ້າຍເຄທຸກຄົນ. ຕິດຕໍ່ ຕິດຕໍ່ ຕິດຕໍ່. ໂອ້ຍ ສະໜາມກະຕໍ່ ເດີ່ນກະຕໍ່ນະ ທາງພຸ້ນນະ. ເນບຣະ ເນບຣະ. ໂອ້ ສຽງເຂົາຈູດໄຮ່ປຸປະປຸປະຢູ່. ວ້າວ ໂອ້ ຜູ້ສາວ ຜູ້ສາວຊັກເຄື່ອງຢູ່ໃນຫັ້ນທຸກຄົນນະ. ບາງທີກໍອ້າຍເຄຈະລົງໄປພຸ້ນແຫຼະຫັ້ນນະ ຜູ້ສາວຊັກເຄື່ອງ. ບາໂຕ້ ຄົນທຸກຄົນເອີຍ ເຕັມໄປເລີຍ. ນີ້ແຫຼະແກງອັນນີ້. ວູ້ ຊິໄປເບິ່ງນະ ຊິໄປເບິ່ງເຂົາເຈົ້າເຕະກະຕໍ່. ຕອນແລງແລ້ວເຂົາເຈົ້າຈະລົງເຕະ. ເຕະ ເຕະ ປີນ ປີນ. ສະໂມງນີ້ນະ ເຂົາເຈົ້າຍັງບໍ່ໄດ້ທັນລົງເຕະ. ຈັບເບິ່ງ ລອງເບິ່ງ. ຕຸ່ມໃຫ້ເຮົາກໍໄປ ສອງເທື່ອມາ. ເຮົາກໍຍັງເປັນຢູ່. ນີ້ກໍທີມຊາດ ທີມຕະກຮ້ໍນະ ເຂົາເຈົ້າຈະເຕະຕະກຮ້ໍ. ກົກຂີ້ເຫຼັກ ໂອ້ຍ ບົງກິນເດ້ທຸກຄົນເດ້. ບົງຂີ້ເຫຼັກຈະລົງກິນເດ້. ຖ້າເອົາອັນນີ້ມາຕົ້ມມາແກງອີ່ຫຍັງກໍຄືຊິແຊບນະທຸກຄົນ. ຄັກຢູ່ ມີກະດູກຜານ ກະດູກໝູເອົາມາໃສ່. ເຕະແດ່ເຮີ້ຍ. ມາ ກູຕັກງອນມາ. ເຮີ້ຍ ໄມ່ເປັນຕະ. ມາ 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 ຕັ້ງ ຕັ້ງ. ບາດດຽວເດີ. ໂອ້ຍ ອະລາກະຕະກອດລະ. ເປັນ ເປັນ. ເອີຍ ຢ່າເຕະອັນນີ້. ຊິຫາກິນໝາກໂຕນີ້ກ່ອນທຸກຄົນເອີຍ. ແຕ່ເກົ່ານະ ຢູ່ນີ້ນະ ໂຮງຮຽນເກົ່າ ໂຮງຮຽນສະໄໝ ຊ່ວງອ້າຍເຄຮຽນກະໂຮງຮຽນອັນນີ້ແຫຼະ ໂຮງຮຽນຢູ່ນີ້ແຫຼະທຸກຄົນເອີຍນະ. ຕອນແລກມາເຕະຕໍ່ຢູ່ນີ້ ເຕະກະຕໍ່ຢູ່ຈຸດນີ້ແຫຼະ ມາເຕະກະຕໍ່ ຢູ່ພຸ້ນແມ່ນໂຮງຮຽນ ໂຮງຮຽນເກົ່າຈຸດນີ້ນະ. ແຕ່ເກົ່າ ຕອນນີ້ເຕັມໄປດ້ວຍເຮືອນຊານເຂົາເຈົ້າທຸກຄົນ. ເຮືອນເຂົາເຈົ້າຕັ້ງໃໝ່ໆເດ້ ຢູ່ນີ້ນະ. ສວນອ້ອມບ້ານເດ້ ນອກບ້ານເດ້ຢູ່ນີ້. ໂອ້ຍ ບໍ່ໄດ້ເຫັນຜູ້ສາວນະ ຖ້າວ່າເຫັນຜູ້ສາວລະອະຍະໂລດທຸກຄົນເອີຍ ອະຍະສາວງາມ. ວົນມາຢູ່ບ່ອນເກົ່ານະ. ຕອນແລງທຸກຄົນເອີຍ ຮະ ອະຍະ ອະຍະ ບໍ່ມີຜູ້ສາວ ໂອ້ ທໍ່ດັງເດ້ ທໍ່ລົດດັງ. ໄປແລ້ວ ໂອເຄ ກີ້ກໍກວາຍບົມ 200,000 ປາຍເດ້ເຮີ້ຍ. ເຂົ້າໄປເບິ່ງອັນນີ້ທຸກຄົນ ແພ ເຂົາເຈົ້າຕຳແພ ແພຕະຫຼອງ ງາມແຮງເດ້ທຸກຄົນ ງາມຫຼາຍ. ເຂົາມີກະສວຍສອງປຸ້ງ ເຂົາເຈົ້າເຮັດກະສວຍສອງປຸ້ງ ແລະມີສອງກະສວຍ ເຂົາຈະສອດໄປສອດໄປສອດມາ ມີສອງສີນະ ກະສວຍໜຶ່ງມີສີໜຶ່ງ ເຂົາເຈົ້າເຮັດທຸກຄົນເອີຍ. ກີ້ກໍສ່ວນຫຼາຍກີ້ ອັນເຂົາເຮັດກີ້ແປ້ນ ກີ້ເລື່ອຍໄມ້ນະ. ຢາສູບ ຢາສູບ ຜະລິດເອງ ເຮັດເອງ ຕ້ອງໄດ້ຕາກແດດໃຫ້ມັນແຫ້ງ ສູບ ສູບປຸກກວ່າຢາຊື່ອີກເດ້ ແຕ່ນີ້ ຕາກນ້ຳໝອກນ້ຳຫຍັງທຸກຄົນ. ໂອ້ຍ ແບບນີ້ເຂົາຕ້ອງໄດ້ເຮັດສວນເຮັດຫຍັງເດ້. ນະແກ ເຮີ້ຍ ນີ້ເຕ ມັນເປັນນະ ຕະແກງໄອ້ອີບໍ່? ເຂົາເຈົ້າຊຸມກັນ ງົວເຂົາເຈົ້າຕາຍ ງົວເຂົາເຈົ້າຕາຍແລ້ວເຂົາເຈົ້າຈະຊຸມກັນນະ ຈົດຊື່ຈົດຫຍັງ ເຂົາເຈົ້າຈະຂ້າຫາກິນຢູ່ໃນບ້ານນີ້ແຫຼະ ເຂົາຈະໄດ້ 15 ຄົນ. ເຂົາຈະບໍ່ໄດ້ເອົາເງິນທຸກຄົນ ເຂົາຈະເອົາອັນນັ້ນ ເຂົ້າ ຫຼັກໆເຂົາເຈົ້າເອົາເຂົ້າ ເງິນນະເຂົາເຈົ້າບໍ່ໄດ້ເອົາ. ນີ້ແຫຼະເຮືອນຊານທຸກຄົນເອີຍ. ຫຼັກແກ່ນ ຫຼັກແກ່ນເຂົາເຈົ້າຊື້ໂຕນີ້ ໂອ້ຍ ມີຫຼາຍຫຼັກຢູ່ເດ້ ເຂົາເຈົ້າຈະຝັງຫຼັກເດ້ທຸກຄົນເອີຍ. ຫຼັກແກ່ນ ແກ່ນໄມ້ແດງຄັກແນ່. ໂອ້ ຜູ້ສາວ ສາວນ້ອຍ ອະຍະ ສາວນ້ອຍ ສາວນ້ອຍຂຶ້ນແຕ່ອາບນ້ຳ ສາວນ້ອຍຂຶ້ນແຕ່ອາບນ້ຳທຸກຄົນເອີຍ. ເອົາ ທຸກຄົນເອີຍ ອະຍະ ບາດນີ້ຊິພາທຸກຄົນໄປລົງເບິ່ງບ່ອນຜູ້ສາວອາບນ້ຳ ບ່ອນເຂົາເຈົ້າອາບນ້ຳເດີທຸກຄົນນະ. ຕອນແລງທຸກຄົນ 17 ໂມງກັບ 7 ນາທີນະ ເປະເລີຍ. ຕອນນີ້ ນີ້ແຫຼະເສັ້ນທາງເຂົາເຈົ້າລົງອາບນ້ຳເດີທຸກຄົນ. ຕອນຂຶ້ນຕອນລົງກໍຕ້ອງໃຊ້ເວລາກັບການຍ່າງ ກໍຕ້ອງຄອຍເບິ່ງຢູ່ໃນຕີນເດ້. ຖ້າວ່າບໍ່ໄດ້ເບິ່ງກະ ມັນຈະລົ້ມນະ. ພາໄປເບິ່ງເດີທຸກຄົນ ບ່ອນເຂົາເຈົ້າອາບ. ວ້າໂຕ ບັນຍາກາດໂຄດເລີຍ. ວ້າຍ ວ້າວ ແຕ່ວ່າມັນຕ້ອງເຕັມໄປດ້ວຍຄວັນໄຟ ຄວັນໄຟທຸກຄົນເອີຍ. ຜູ້ສາວນະບໍ່ຄ່ອຍຈະມີເດ້. ຄວັນໄຟເຂົາເຈົ້າຈູດໃຫ້. ໂຕ ຜູ້ສາວ ໄປ ເຮົາຕ້ອງຄອຍຍ່າງທຸກຄົນເອີຍ ມີຂີ້ເຖົ້າ ຂີ້ເຖົ້າຫຼາຍ. ໂອ້ຍ ໄປແລ້ວ ໄປແລ້ວ ກຸຍ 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 ວ້າວ. ເອົາ ທຸກຄົນເອີຍ ໄດ້ພໍ້ນ້ອງເພິ່ນນະ ໄດ້ພໍ້ນ້ອງມ່ອນຕາ ເພິ່ນໄດ້ລົງຊັກເຄື່ອງໃນຍາມຕອນແລງທຸກຄົນເອີຍ. ນີ້ນະ ເຂົາຈະຊັກແບບນີ້ນະທຸກຄົນ. ວ້າວ ສາວງາມປະຈຳໝູ່ບ້ານເຮົາທຸກຄົນເອີຍ. ດູນທາງແມ່ປົວເຄື່ອງນີ້ ເຄື່ອງນ້ອງເພິ່ນຈະຫຼາຍແຮງ ຊັກເຄື່ອງກໍຕ້ອງໃຊ້ເວລາປະມານ 2 ຊົ່ວໂມງ. ອ້າຍເຄຊິຖາມນ້ອງເພິ່ນ ເບິ່ນຊິບົວຢູ່ ວ່າເບິ່ນຊິບົວຢູ່ ມັນຢູ່ ຕັ້ງນະ ຕະດັງບໍ່? ບໍ່ຮູ້ ນ້ອງເພິ່ນວ່າ ສະແດງວ່ານ້ອງເພິ່ນມີຜົວແລ້ວນະທຸກຄົນ. ນີ້ແຫຼະທຸກຄົນເອີຍ ສາວງາມໃນບ້ານເຮົາ ລົງຊັກເຄື່ອງໃນຍາມຕອນແລງນະ. ສິ່ງທີ່ຫຼັກໆ ນ້ອງເພິ່ນ ອັນນັ້ນກໍຄືສະບູນ້ອງເພິ່ນໃຊ້ເດ້ທຸກຄົນ ສະບູໃຊ້ຫຼາຍກວ່າ. ການຊັກເຄື່ອງກໍຕ້ອງອາໄສຕົວຕົນນ້ອງປຽກໝົດເລີຍ ໂຢເຍະຈະໄມ ເອີຍ. ເອົາ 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 ເຄື່ອງກໍມີຫຼາຍ ເປຣວາເລີຍເປຣ ມີແພນ້ອງເພິ່ນ ສະບູນະ. ນ້ອງເພິ່ນຍິ້ມງາມຫຼາຍທຸກຄົນເອີຍ. ເອົາ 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 ທຸກຄົນເອີຍ ມັນເປັນການວິຖີຊີວິດນະ ວິຖີຊີວິດ ການໃຊ້ຊີວິດແບບນີ້ແຫຼະ ຢູ່ຕາມສາຍເຊບັ້ງຮຽງ. ຍາມຕອນແລງສຳລັບຜູ້ສາວກໍຕ້ອງໄປຊັກເຄື່ອງຊັກຫຍັງທຸກຄົນເອີຍ. ອ້າຍເຄຈະໃຫ້ທຸກຄົນໄດ້ເບິ່ງນະ ມັນມີສາວນ້ອຍ ສາວລຸ້ນ ລຸ້ນເອື້ອຍລຸ້ນນ້ອງ ມີຄົບ. ແລ້ວຕອນນີ້ຊິຍ່າງໄປ ຜູ້ສາວສອງຄົນໄປຊັກເຄື່ອງຢູ່ໃນນັ້ນອີກທຸກຄົນ. ເຂົາເຈົ້າ ນ້ອງຄົນນີ້ນະ ເຂົາເຈົ້າຈະເຂີນໆໃນກ້ອງໜ້ອຍໜຶ່ງນະ ນ້ອງເພິ່ນຈະອາຍກ້ອງ. ແຕ່ວ່າຊ່ວງນີ້ນ້ຳຍັງບໍ່ທັນໄດ້ລົງແຮງທຸກຄົນນະ ອີກຍັງເດືອນໜຶ່ງ ຫຼືວ່າ ອັນນະ ສອງສາມທິດ ນ້ຳອາດຈະລົງແຮງກວ່ານີ້ ແຮງມ່ວນກວ່າເກົ່າທຸກຄົນນະ. ຂໍອະນຸຍາດເດີ ຖ່າຍວຽກເດີ. ວູ້ ເຮົາຕ້ອງເວົ້າ ຂໍອະນຸຍາດຖ່າຍໜ້ອຍໜຶ່ງເດີ. ໂອ້ ທຸກຄົນເອີຍ ມາຢູ່ຈຸດສາວນ້ອຍຊັກເຄື່ອງ ແມ່ອ້າຍເຄຊິພາເບິ່ງສາວນ້ອຍຊັກເຄື່ອງ. ເບີຍລະເດາະ ເມີຍລະມອມ. ນ້ອງມອມເພິ່ນກະເຂີນກ້ອງ ບໍ່ຢາກອາບນ້ຳໃຫ້ທຸກຄົນໄດ້ເບິ່ງນະ. ໂອ້ ສອງສາວນ້ອຍນະທຸກຄົນ ເປັນສາວງາມໃນໝູ່ບ້ານເຮົາ. ອັນນີ້ອອດເຢິງແລ້ວນະ. ວ້າວ ຍິ້ມງາມ ຍິ້ມງາມຫຼາຍ. ຫາກະບໍ່ຄ່ອຍໄດ້ເຫັນລາວຢູ່ບ້ານເດ້ທຸກຄົນ. ຫາກະຈູແຕ່ວຽກຫຍັງແມ່ນ ແຕ່ວ່າຕະກະເລືອກແຕ່ເຫີມເຖິງວີລ. ກະມານາງເຮະບໍ່? ແມ່ນໆໆ ກີ້ກະເລືອກແຕ່ເຫີມເຖິງວີລ. ເກະຕະວຽກຜູ້ກີ້ລະ ມັນເຈີກະຕະງານ ນະ ໄປເຈາະກະປະສະຫວັນ ມະນາມູລານ. ອໍ ເຂົາເຈົ້າມາແຕ່ໄປເຮັດງານ ໄປເຮັດວຽກນີ້ແຫຼະ ສະເພາະວ່າບໍ່ຄ່ອຍໄດ້ເຫັນຢູ່ເຮືອນທຸກຄົນ. ລະຫວ່າງສອງຄົນນີ້ນະ ອ້າຍເຄຈະໃຫ້ທຸກຄົນໄດ້ເລືອກວ່າໃຜງາມກວ່າ. ເອີຍ ທຸກຄົນເອີຍ ໂອ້ຍ ອໍເດ້. ໄປແລ້ວແມ່ ເບີຍໄປແລ້ວ ສອງນິ້ວ ແຕ່ບໍ່ສອງໃຈ. ກິນໜ້າດາວບໍ່ເທື່ອ ສອງນິ້ວລະສອງໃຈ. ອ້າວ 10 ບາດເຄິ່ງ ບໍ່ ເປືອງສະບູໄດ້ກໍໝໍແລ້ວເນາະ. ເປັນຜູ້ສາວມັນຕ້ອງເປືອງທຸກຢ່າງ ເບີນສະບູແດ່ ເບີນເດາະເທຍມ້າມແດ່ ເບີນເດາະເທຍຜິວ. ໂອ້ຍ ເປືອງຫຼາຍຢ່າງ ສຳລັບເປັນຜູ້ຍິງທຸກຄົນເອີຍ. ຄືເຮົານີ້ສະບາຍ ໂອ້ ເປືອງບໍ່ໄດ້ເດີ. ຖ່າຍທອດ ຖ່າຍທອດ ໂອ້ ຖ່າຍທອດ ອົງກວາຍເຮີມ ອົງປະໂລເຮີມເດ້. ສອງນິ້ວສອງໃຈເດ້ ເພິ່ນວ່າ ນ້ອງເພິ່ນວ່າເຮັດສອງນິ້ວ ອ້າຍເຄວ່ານ້ອງເພິ່ນສອງໃຈ. ໂອ້ ຍາມຕອນແລງນີ້ໂຄດມັນເລີຍທຸກຄົນເອີຍ ມີແຕ່ຜູ້ສາວລົງອາບນ້ຳ. ຜູ້ສາວ ມັນເປັນນ້ອງໆຫຼານໆຢູ່ໃນບ້ານນີ້ແຫຼະທຸກຄົນເອີຍນະ. ອ້າຍເຄຈະໃຫ້ທຸກຄົນໄດ້ເບິ່ງ ຜູ້ທາງພຸ້ນກຳລັງຫາກິນເດ້. ເຄື່ອງເຂົາເຈົ້າກໍຍັງຫຼາຍນະ ດຽວອ້າຍເຄກໍຍັງຢູ່ນີ້ທຸກຄົນເອີຍ ຍັງຢູ່ໃຫ້ທຸກຄົນໄດ້ເບິ່ງ. ອໍ ອ້າຍເຄຂະໜາດຢູ່ບ້ານດຽວກັນກໍຍັງບໍ່ຄ່ອຍໄດ້ເຫັນນ້ອງໆນະ ຫາກະມາແຕ່ໄປເຮັດວຽກໄປເຮັດງານນີ້ແຫຼະ ມາແຕ່ບ້ານອື່ນ. ເຂົາເຈົ້ານີ້ໄປໃຫຍ່ຢູ່ບ້ານອື່ນເດ້ທຸກຄົນນະ. ໂດ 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 ກີ ເຄື່ອງສະຫຼາທອງເຮົາ ສະຫຼາທອງ ສະຫຼາທອງສັກກະແໜງບໍ່? ບໍ່ ສັກກະແໜງກີ ຂອງເນົ່າເດີ ຢ່າໄດ້. ເຂົາອັນນັ້ນຖື ອັນນີ້ທຸກຄົນເອີຍ ເຂົາເຈົ້າຈະຖູແຂ້ວ ໃບໄມ້ໄຜ່ນະທຸກຄົນ. ຢາສີຟັນຍັງບໍ່ພໍ ຕ້ອງເອົາຕື່ມໃບໄມ້ໄຜ່. ເອົາສັກກະແໜງແຕ່ກະໄດ້. ເອົາ ເອົາ ນ້ອງຊິ ສະໝອງຕິເຈີເນຍ ອັນນີ້ໂປະເຄື່ອງ ຈິເຈີນີ້. ອໍ ນ້ອງຊື້ແມ່ ອາກີລິໂຍໂປະຢອກກ່ອນນີ້ບໍ່? ອໍ ນ້ອງເພິ່ນຍັງ ນ້ອງຜູ້ນີ້ແລ້ວກ່ອນຊັກເຄື່ອງ. ສຳລັບຜູ້ສາວຕ້ອງໄດ້ຊັກເຄື່ອງທຸກໆຕອນແລງຕອນເຊົ້ານະທຸກຄົນ. ຖ້າວ່າລົງອາບນ້ຳຕອນໃດກໍຕ້ອງໄດ້ຊັກຕອນນັ້ນ. ນີ້ແຫຼະນະ ມັນຈະຄືໆເດ້. ທາງພຸ້ນກະແມ່ນຜູ້ສາວ ທາງພຸ້ນກະແມ່ນຜູ້ສາວເດ້ທຸກຄົນ. ສອງຄົນ ເຂົາເຈົ້າຈະເຄີນກອງນະ ເຂົາອາບຢູ່ພຸ້ນ. ດຽວອ້າຍເຄມາຖ່າຍສອງສາວນີ້ເນາະທຸກຄົນ. ອີ ໃຫ້ທຸກຄົນໄດ້ເບິ່ງ. ໂອ້ ເຈິງໆເລີຍເນຍ ຜືດຮະ ເຈິງໆເລີຍ ຜືດ. ຕຣັງໄງ ເຮົາອອຍນາວແອມເນຍ ຮະ ແອມ ໂອເຄ. ໂອ້ ອັນນັ້ນເປັນນ້ອງເດ້ທຸກຄົນເດ້ ອັນນີ້ເອື້ອຍ. ໂອ້ ເອື້ອຍກະແອມ ກະຍັງ ນີ້ກະຍັງປືດແອມ. ແຕ່ວ່າອອມເຈິງໆເດີ. ອອມເຈິງໆເດີ. ງາມທັງສອງໄດ໋ທຸກຄົນເອີຍ. ສາວນ້ອຍເດ້ທຸກຄົນ. ງານກະຍະຕະອຽນເດມາກັດບໍ່? ສະວັນບໍ່? ເອົາຕ້ອງໂພະ ໄດ້ຖາມເລື່ອງງານເຂົາເຈົ້າເຮັດ. ໂອ້ ຕະງານມາເບິ່ນອຽດ ຂະໜາດ ຕ້ອງຮ້ານອາຫານ ນ້ອງຊິບານເສີບກວາຍ ເສີບເວແຮນ. ອັນນີ້ເອົາຕ້ອງໂພະ ອັນນີ້. ວ້າວ ສະເພາະວ່າໂກມ ໂກມເລີຍ. ວ້າ ຕ້ອງມາເກາະເນາະ ເພິ່ນວ່າຕາກແດດທຸກມື້ເລີຍທຸກຄົນນະ. ອາຍຸເບິ່ນວ່າ 16 ປີ ຈະວ່າອາຍຸ ຮະ ຕະເບິ່ນຢູ່ອະ? ວ້າວ 16 ປີເຈີໄໝ? ອະຍະ ບາດນີ້ສາວນ້ອຍ 16 ປີ. ອະຍະ ສາວນ້ອຍ 16 ປີທຸກຄົນ. 16 ປີເຈີໄໝ? ອາກີແມ່ 16 ປີເຈີໄໝ? 15 ສາວນ້ອຍ 15 ປີ. ໂອ້ຍ 15 ປີເນາະທຸກຄົນເອີຍ. ເອກະຢາບໍ່ຕາເວີນ? ເອກະ ຍັງໂສດບໍ່? ໂອ້ຍ ຕຸ ໂອ້ຍ ກະເຕົາເດີ ເບິ່ງກະຢາຊ່ຳເຫຍ ແຕ່ກະເຕົາດອກ ຕຸ ຕະວັນດອກ ໝູ່ກູມັກດອກ. ຍັງໂສດເດີ ສອງຄົນເດີທຸກຄົນເອີຍ ກຳລັງງາມເລີຍ. ລາວຍິ້ມງາມນ້ອງເພິ່ນ. ຕາເວັນກະເລີ່ມຄ່ຳທຸກຄົນ ດຽວອ້າຍເຄກະຊົງປຽກເບິດ ຍ່າງໄປຫາເຂົາເຈົ້າ ບ່ອນເຂົາເຈົ້າຊັກເຄື່ອງນະ. ນີ້ແຫຼະ ການສື່ສານ ການຖາມນັ້ນນີ້ ກະອ້າຍເຄຕ້ອງເວົ້າດ້ວຍພາສາອ້າຍເຄຫຼາຍກວ່າເດ້ທຸກຄົນນະ. ສຳລັບການເວົ້າ ຄົນໃນຊົນນະບົດເຂົາເຈົ້າຈະເຂີນແດ່ກັບການເວົ້າລາວທຸກຄົນ ກໍຕ້ອງໄດ້ເວົ້າແບບ ເວົ້າພາສາເຮົາເອງໂລດ ເຂົາເຈົ້າຈັ່ງເວົ້າງ່າຍຕອບງ່າຍນະ. ຖ້າວ່າເວົ້າລາວເຂົາເຈົ້າຈະເຂີນທຸກຄົນ. ນີ້ແຫຼະທຸກຄົນເອີຍ ມັນເປັນວິຖີຊີວິດນະ ທີ່ຢູ່ ທີ່ດຳລົງຊີວິດ ທີ່ຢູ່ໃນສາຍເຊບັງຫຽງ ເຂົາເຈົ້າຈະຢູ່ກັນແບບນີ້ທຸກຄົນເອີຍ. ວ້າວ ເອົ້າ ອ້າຍເຄລືມຖາມຊື່ນ້ອງເພິ່ນນະ. ເອີຍ ທຸກຄົນເອີຍ ພຸ້ນເຕັມໄປດ້ວຍຜູ້ສາວ ແຕ່ວ່າຜູ້ສາວຢູ່ນັ້ນເຂົາເຈົ້າຈະ ຖ້າອ້າຍເຄມາ ມາຮອດເຂົາເຈົ້າ ເຂົາເຈົ້າຈະແລ່ນໜີກ້ອງໂລດທຸກຄົນເອີຍ. ສອງນິ້ວສອງໃຈ ໂອ້ຍ ສອງນິ້ວສາມໃຈພຸ້ນ. ມາ ຢຽບບາດນີ້. ພຸ້ນກະເຂົາເຈົ້າຂ້າມເອົາຄົນທີ່ມາແຕ່ເມືອງ ຫຼືວ່າມາແຕ່ແຂກແຕ່ຫຍັງນັ້ນນີ້ນະ ບັກຕ້ອງທ່ຽວໄປທ່ຽວມາທຸກຄົນ. ຕ້ອງວົນໄປເບິ່ງນ້ອງຊັກເຄື່ອງ. ສຳເລັດເຈີນີ້ບໍ່? ອະຍະ ບາດນີ້ສາວງາມຖອດເສື້ອຂາວຈູນຄູນ. ໂອ້ຍ ທຸກຄົນເອີຍ ແຕ່ອ້າຍເຄຖາມນ້ອງເພິ່ນວ່າຍັງໂສດຫຼືຍັງບໍ່ໂສດ ນ້ອງເພິ່ນບໍ່ບອກນະທຸກຄົນ. ສະແດງວ່າມີຄົນຊ່ອນໄວ້ຢູ່ໃນໃຈແລ້ວທຸກຄົນເອີຍ. ນ້ອງໂສດມາຕະເບີນ ມາຕາ ມີຄົນແລ້ວທຸກຄົນເອີຍ ມີຄົນຈອງແລ້ວນະ. ນ້ອງມອນຕາ ໂອ້ຍ ມອນຕາງາມແຮງ ສາວລາວໃນຊົນນະບົດ. ແມ່ນລະ ເປີດເອົາແມ່ນລະ ນີ້ ຍິ້ມງາມຫຼາຍ ງາມຫຼາຍ ບໍ່ແມ່ນງາມແຮງທຸກຄົນ. ເຄື່ອງນ້ອງເພິ່ນກະຫຼາຍເດ້ ເຕັມກະຕາໜຶ່ງ ລະຄຸອັນໜຶ່ງ ອັນນັ້ນຄືແປ້ງຖູນ້ອງເພິ່ນ. ວ້າວ ເອີຍ ເສຍດາຍເດ້ທຸກຄົນເອີຍນະ. ອ້າຍເຄກໍຍັງໂສດ ຍັງໂສດຕອນອອກຈາກເຮືອນ. ເສຍດາຍແຕ່ນ້ອງເພິ່ນມີຜົວແລ້ວນະ ນ້ອງເພິ່ນມີຄົນຢູ່ໃນໃຈແລ້ວທຸກຄົນ. ຖາມກໍບໍ່ບອກ ໂອ້ຍ ເມື່ອຍເດ້. ອຳເບີເດີບໍ່? ຕະດັງ ບໍ່ຮູ້ ບໍ່ຮູ້ ບໍ່ບອກ ບໍ່ບອກອາຍີນະ. ວ້າວ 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 ເຄື່ອງຫຼາຍສຳລັບຜູ້ສາວທຸກຄົນເດີ ຫຼາຍທີ່ສຸດ. ນ້ອງເພິ່ນຍິ້ມງາມ ນ້ອງເພິ່ນຍັງໂສດ ອ້າຍເຄຊິຈອງນະ. ຈອງໄວ້ຄົນນີ້ແຫຼະທຸກຄົນ ໃຫ້ເພິ່ນໄປຢູ່ບ້ານອ້າຍເຄໄດ້ທຸກຄົນນະ ຖ້າວ່າຍັງມີຜູ້ບ່າວທຸກຄົນເອີຍ. ເບີດເດີ ເບີດເດີ. ທາງພຸ້ນເຂົາເຈົ້າເຮັດອີ່ຫຍັງທຸກຄົນ ຄືວ່າຄົນຫຼາຍແທ້? ເອົາໂຕ ຊາວບ້ານ ຊາວບ້ານເຮັດຫຍັງວະ? ທັງໝູ່ບ້ານເລີຍ ເດັກນ້ອຍຜູ້ໃຫຍ່ ສຽງອວະໆຢູ່ມື້ກີ້. ແຕ່ວ່າອ້າຍເຄຈະບໍ່ໄດ້ຫຼຽວເບິ່ງເຂົາເຈົ້າເດ້ທຸກຄົນ ບໍ່ຫຼຽວເບິ່ງເຂົາເຈົ້າ ມີແຕ່ຕາອ້າຍເຄນະເບິ່ງແຕ່ຜູ້ສາວຢ່າງດຽວນະ. ທາງພຸ້ນກໍຍັງຊັກສົ່ງຢູ່. ໂອ້ຍ ຊິວົນໄປນ້ອງຍັງຜູ້ໜຶ່ງນະທຸກຄົນ ວົນໄປບໍ່ບາດນີ້ ຕ້ອງໄດ້ໄປຖາມນະ. ອ້າຍເຄກໍຍັງບໍ່ໄດ້ຖາມຊື່ເດ້. ອໍ ຖາມຊື່ຖາມນັ້ນນີ້ຍັງບໍ່ໄດ້ຖາມເດ້. ມັນເປັນ ອ້າຍເຄນະຮູ້ແລ້ວທຸກຄົນເອີຍ ແຕ່ວ່າທຸກຄົນອາດຈະຍັງບໍ່ຮູ້ນະ. ມັນເປັນຄົນລູກຫຼານອ້າຍເຊ ອ້າຍເຄນະ ມັນເປັນຫຼານສາວຄົນຢູ່ໃນບ້ານນັ້ນແຫຼະທຸກຄົນ. ກໍເລີຍອ້າຍເຄກໍບໍ່ໄດ້ຖາມ ມີແຕ່ຖ່າຍໃຫ້ທຸກຄົນໄດ້ເບິ່ງ ແລ້ວກໍຖາມແບບວ່າຍັງໂສດຫຼືຍັງບໍ່ໂສດນະທຸກຄົນ. ນ້ອງເພິ່ນກໍຍັງນ້ອຍນະ ກໍບໍ່ໄດ້ນ້ອຍ ກໍເປັນຜູ້ສາວນີ້ແຫຼະ ສາວອາຍຸ 16 ປີ. ວ້າວ 16 ນີ້ອ້າຍເຄໄດ້ຖາມນ້ອງເພິ່ນວ່າເຂົາເຈົ້າເຮັດຫຍັງຢູ່ພຸ້ນ. ເຂົາເຈົ້າຈະເຜົາງົວໄດ໋ນັ້ນນະທຸກຄົນ. ເຂົາເຈົ້າຈຸງກັນງົວໂຕໜຶ່ງທັງໝູ່ບ້ານເລີຍ. ມາຮຽນເຊີຄາປອນເດ? ຮຽນຈົບຢູ່ແລ້ວ. ນ້ອງເພິ່ນຮຽນຈົບ ປ.5. ພໍແລ້ວ ພໍແລ້ວ ສ່ຳນີ້. ເອກະຍະມາເອິດໂສດບໍ່? ເອກະຍະມາອະລະໄຮກະຍະ. ຍັງໂສດນະ ຍັງຢາກຢູ່ຫຼິ້ນຢູ່ໂສດ ນ້ອງເພິ່ນວ່າ. ນີ້ເກີບນ້ອງເພິ່ນ ນ້ອງເພິ່ນຍິ້ມງາມຫຼາຍ. ໂອເຄ ຍັງຢູ່ຈຸດນີ້ທຸກຄົນເອີຍ ຈະພາທຸກຄົນໄປເບິ່ງນ້ອງເພິ່ນນະ. ນ້ອງເພິ່ນຍັງໂສດ ນ້ອງວ່າຂີ້ຄ້ານຈະເອົາຜົວໄດ໋ທຸກຄົນ. ຖ້າວ່າເອົາຜົວຈະເຮັດວຽກງານ ກະແນວມັນລະເນາະ. ຖ້າວ່າສ້າງຄອບຄົວກໍຕ້ອງໄດ້ເຮັດຫຍັງນັ້ນນີ້ ອັນນີ້ຢູ່ໂສດໄປສະບາຍທຸກຄົນເອີຍ. ຍັງງາມປານນີ້ ໂອ້ຍ ມັນບໍ່ຍາກສ່ຳຜູ້ຊາຍເນາະ. ອ້າວ ເປາະ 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 ນ້ອງເພິ່ນຊິໄປອາບນ້ຳທຸກຄົນເອີຍນະ. ໄປອາບນ້ຳນຳໝູ່ຢູ່ພຸ້ນແຫຼະ ຢູ່ພຸ້ນແຫຼະ ເຂົາເຈົ້າໄປອາບນ້ຳ. ເອົາ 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 ວ່າແລ້ວທຸກຄົນເອີຍ ວ່າຕອນແລງນີ້ບໍ່ໄດ້ອຶດຜູ້ສາວນະ ແຕ່ວ່າເຂົາເຈົ້າຈະບໍ່ໃຫ້ຖ່າຍ ເຂົາເຈົ້າອາຍກ້ອງທຸກຄົນ. ແຕ່ວ່າສຳລັບຕອນແລງນີ້ຜູ້ສາວບໍ່ອຶດ ລ້ຽວໄປທາງໃດກໍເຫັນແຕ່ຜູ້ສາວ ອະຍະເລີຍບາດນີ້. ສາວງາມປະຈຳບ້ານຫຼາຍໆ ແຕ່ວ່ານ້ອງໆນະ ຫາກະ 15 16 ປີທຸກຄົນເອີຍ. ຊື່ນ້ອງເພິ່ນກໍຍັງບໍ່ໄດ້ຮູ້ຈັກນະ. ມານບໍ່? ຍັງ ງບໍ່ໄດ້ຮູ້ຊື່ນ້ອງເພິ່ນ ມີແຕ່ຖາມນັ້ນນີ້ທຸກຄົນເອີຍ ຖາມຊື່ນັ້ນເຂົາເຈົ້າຈະເຂີນບໍ່ ເຈົ້າຈະເຂີນແດ່ໜ້ອຍໜຶ່ງນະ. ຢູ່ໃນແກ້ງກໍຕ້ອງມີຂີ້ເຖົ່າ ສຳລັບຂີ້ເຖົ່ານັ້ນຫຼາຍທີ່ສຸດເລີຍ ແຕ່ວ່າການຍ່າງນະ ເຮົາຕ້ອງໄດ້ເບິ່ງເດ້ ຂີ້ເຖົ່ານະສາມາດເຮັດໃຫ້ເຮົາລົ້ມໄດ້ທຸກຄົນ ອ້າຍເຄຕ້ອງເວົ້າຄຳນີ້ຕະຫຼອດເລີຍນະ ນີ້ໆໆ ສາມາດເຮັດໃຫ້ເຮົາລົ້ມໄດ້ເດ້ ຖ້າວ່າເຮົາບໍ່ໄດ້ລະມັດລະວັງໃນການຍ່າງນະທຸກຄົນ. ວ້າວ ຈຸມະນະແອນເຕີ ຜູ້ໜຶ່ງຂຶ້ນແລ້ວຜູ້ໜຶ່ງຕໍ່ອີກບາດນີ້ ວ້າວ ນີ້ຢູ່ແຕ່ແຫຼະ ອະນຸອາ ບາມາ ອະນຸອາກະເລີລິນຢູ່ແຕ່ແຫຼະ ອະນຸອາ ກູເຮີມຢູ່ຈູກາ ອະນຸອາກາແມ່ຢູ່ເຈົ້າ ແກງເຕົ້າມາເບິ່ນຣິນເຫະບໍ່ ເບິ່ນ ເຮີ້ຍເບິ່ນ ເຂົາຕ້ອງເອົາຂີ້ຫີນລະຖູໆເດ້ທຸກຄົນ ຖູຂີ້ໄຂ່ນະ ສຳລັບຜູ້ສາວ ໂອ້ຍ ມີເບິ່ນຈະເດາະຕາ ໂວ້ ສະໝອງແຫຼະ ທີ່ແມ່ນເບິ່ນສະດາວບໍ່ ສະດາວແຕ່ເບິ່ນ ປອງແມ່ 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 ໄປທຸກຄົນເອີຍ. ເຄລຍກີບໍ່ ເຄລຍກີ ໂອ້ ເຄລຍຫຼື ແມວໄປໄຫນ ແມວ ອັນນີ້ຄືເປັນຮອດ ເປັນໄວຟາຍໃນຍາມກາງຄືນ ແລ້ວເຂົາເຈົ້າຕ້ອງໄດ້ເອີ້ນຫາເດ້ ຖ້າວ່າທຸກຄົນທີ່ຫຼິ້ນໂທລະສັບຕ້ອງເຊື່ອມຮອດລາວນີ້ທຸກຄົນ ຄືໄວຟາຍລາວນີ້ ລາວຄືໄວຟາຍລະ ຢ່າ ເຫັນບໍ່ ອະຍະບາດນີ້ ອ້າວ ກູເຮີມ ດຳມະ ກູເຮີມອ້ອຍໄໝ ນັ່ງໂດກະຕາແມ່ອີ ສະບາຍໄປ ອ້ອຍ ກູເຮີມປ່ຽນ ເອີຍ ຈົກເຈັດ ຈົກເຈັດ ໂອ້ ຄົນເຮົາມັນຕ້ອງເຮັດ ຖ້າບໍ່ເຮັດ ໂຕເປຍ ຖ້າບໍ່ເຮັດລະບໍ່ໄດ້ ອ້ອຍ ດຶກ ປ່ຽນ ການດຳລົງຊີວິດ ແລະ ການໃຊ້ຊີວິດຂອງຊາວລາວຢູ່ໃນເຂດຊົນນະບົດ ບໍ່ວ່າຈະເປັນຜູ້ເຖົ້າ ຜູ້ໜຸ່ມ ຜູ້ສາວ ເດັກນ້ອຍ ຍາມແລງ ຍາມຮ້ອນ ຍາມນີ້ ເຂົາເຈົ້າຈະລົງເຊກັນເບິດເລີຍທຸກຄົນ ຢ່າ ອ້າຍເຄເວົ້າອະຍະຢູ່ໃນເຊເລີຍກໍວ່າໄດ້ຄົນນະ ສຳລັບຜູ້ສາວນະ 7-8 ໂມງເຂົາເຈົ້າຈະຂຶ້ນ 7-8 ໂມງກາງຄືນ ເຄື່ອງມີຫຼາຍ ແລ້ວເຂົາເຈົ້ານັ່ງເວົ້າພື້ນນັ້ນນີ້ ສະໄຕຜູ້ສາວນັ້ນແຫຼະນະ. ໂອ້ ເຂົາເຈົ້າເຜົາງົວທາງນີ້ທຸກຄົນເອີຍ ງົວເຂົາເຈົ້າຈູງກັນ ກໍວ່າໄດ້ເດ້. ອ້າຍເຄນະບໍ່ມີເງິນນະ ຖ້າມີກໍຊິກິນນຳເຂົາຄືກັນ. ນີ້ໆໆໆ ຂີ້ເຖົ້າທຸກຄົນເອີຍ ຮະ ເຮົາຕ້ອງໄດ້ຄ່ອຍຍ່າງ. ນີ້ຜູ້ສາວນ້ອຍ ໄປແລ້ວເປາະ ເອີຍ ໂອແມ່ສາວນ້ອຍ. ຄ່ຳລົງແລ້ວທຸກຄົນເອີຍ ງົວ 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 ເຂົາເຈົ້າຂາງົວ. ວ້າວ ຖ້າເປັນເງິນກໍຕ້ອງວິນລະ 200,000 ນະ ວິນລະ 200,000. ວ້າວ ຂອງຜູ້ຮ່ວມແລ້ວແລ້ວ. ເຜົາເປັນທີ່ຮຽບຮ້ອຍ. ງົວໂຕບັກໃຫຍ່ເດ້ທຸກຄົນ ໝູ່ບ້ານເຂົາເຈົ້າຈູງງົວກັນກິນ. ອ້າວ ສອງຄົນໜຶ່ງ. ນີ້ເຂົາເຈົ້າຈະເຮັດບ່ອນເອົາອອກຊີ້ນ ເອົາອອກຫຍັງ ຕ້ອງໃສ່ພົດ ແລ້ວເຂົາເຈົ້າລ້າງໂງ່ນຫີນອັນນີ້ສະອາດແລ້ວ ແລ້ວເຂົາເຈົ້າຈະໃສ່ອັນນີ້ອີກ ບໍ່ໃຫ້ມັນເປື້ອນນະ ໃຫ້ຊີ້ນນັ້ນມັນສະອາດທຸກຄົນ. ໂອ້ຍ ຂະໜາດໝູ່ບ້ານເຂົາເຈົ້າ ງົວໂຕໜຶ່ງເຂົາຊື້ກິນເລີຍທຸກຄົນ. ໂອ້ ໂຕນີ້ຄັກ. ກາງເລີຍ. ໂອ້ ນີ້ຄືຈຸດຂຶ້ນ ຈຸດຂຶ້ນຂອງເຂົາເຈົ້າ. ໂອ້ຍ ຜູ້ສາວກໍຢູ່ນີ້ທຸກຄົນເອີຍ ຂຶ້ນຢູ່ນີ້ແຫຼະ ອະຍະ ບ່ອນເຂົາເຈົ້າໄດ້ຂຶ້ນນະ. ເອີຍ ທຸກຄົນເອີຍນະ ສ່ຳງົວໂຕໜຶ່ງລາຄາເທົ່າໃດ? ງົວໂຕໜຶ່ງ ເຂົາເຈົ້າວ່ານະ ເຂົາຈຸງກັນ ງົວ 8 ລ້ານກີບ ເຂົາເຈົ້າຈຸງກັນທັງໝູ່ບ້ານ ກະບໍ່ໄດ້ທັງໝູ່ບ້ານນະ ເຂົາເຈົ້າ 15 ຄົນບໍ 15 ຄົນເຂົາເຈົ້າທຸກຄົນ. ແລ້ວເຂົາເຈົ້າມາຈຸງກັນກິນຢູ່ນີ້ທຸກຄົນເອີຍ ເຂົາມາແບ່ງພູດຢູ່ໃນນີ້ ແລ້ວເຂົາເຈົ້າກິນແລ້ວມາກິນຢູ່ເຮືອນນະ. ນີ້ແຫຼະທຸກຄົນເອີຍນະ ວິຖີຊີວິດຊາວບ້ານໃນຍາມຕອນແລງນະ ເຂົາເຈົ້າຈະເຮັດນັ້ນນີ້. ແຕ່ວ່າຕອນແລງຕອນນີ້ ອ້າຍເຄຈະພາທຸກຄົນໄປເບິ່ງຫຼາຍໆຢ່າງໃນມື້ກີ້ນະ ຜູ້ສາວນະ ສາວນ້ອຍສາວໃຫຍ່ທຸກຄົນ ແລ້ວກະພາໄປເບິ່ງຊາວບ້ານເຮັດຊີ້ນນະ. ໃນຊ່ວງເຂົາເຮັດ ອ້າຍເຄຈະບໍ່ໄດ້ໃຫ້ທຸກຄົນໄດ້ເບິ່ງນະທຸກຄົນ. ຕອນນີ້ອ້າຍເຄໄດ້ຂຶ້ນຮອດ ໃກ້ຊິຮອດບ້ານທຸກຄົນເອີຍ ເອີຍ ທຸກຄົນເອີຍ ຢ່າງທີ່ທຸກຄົນໄດ້ເຫັນນັ້ນນະທຸກຄົນເອີຍນະ. ຂໍຂອບໃຈທຸກຄົນທີ່ຮັບຊົມ ແລະ ກົດໄລກົດແຊວິດີໂອນີ້ທຸກຄົນເອີຍ. ສຳລັບວິດີໂອນີ້ ອ້າຍເຄຈະຂໍໂຈະໄວ້ສ່ຳນີ້ທຸກຄົນ ທຸກຄົນ. ຢ່າລືມຕິດຕາມວິດີໂອໃໝ່ຕອນຕໍ່ໄປທຸກຄົນ. ບາຍບາຍ.